ບໍ່ປຽກເນາະ? ບໍ່ປຽກ. ເອີ ໄຄແດ່ຊັ້ນເນາະ. ປົກກະຕິຄືເກົ່າ. ເອີ ໄຄແດ່ຊັ້ນພີ່ນ້ອງເອີຍເນາະ. ລົດຖີບໄຟຟ້າ. ໃຊ່ ພໍໝານ້ອຍຢູ່ໃນ ເອີ ສັງກະສີມັນດີຢູ່. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ມາພົບມາພໍ້ກັນກັບເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາທາງບ້ານນ້ອງແຕງຈິງຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມຄືຜູ້ ຢູ່ທາງຫຼັງພຸ້ນເນາະ ທາງຜູ້ເຖົ້າເນາະ ອາຍະ ພີ່ນ້ອງເອີຍເນາະ ອາຍະນ້ອງແຕງຈິງເພິ່ນກຳລັງຂູດຢາງໂບງຢູ່ພີ່ນ້ອງເນາະ. ກໍຄືຂູດຫຼາຍມື້ເຕີບແລ້ວພີ່ນ້ອງເອີຍເນາະ ເພື່ອຊິແລ້ວພີ່ນ້ອງເອີຍເນາະ ຂູດເອົາພື້ນໄວ້ດັງເນາະ. ໂອເຄ ດຽວເຂົ້າໄປຫາທາງນ້ອງແຕງຈິງເພິ່ນກ່ອນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ຄືງຽບເຫງົາແທ້ນີ້ ໄປທາງໃດເບິດເນາະ. ໂອ້ ພີ່ນ້ອງເອີຍ ສະບາຍດີ ໂດຍ ປ້າລຸງ ສະບາຍດີ ສະບາຍດີ. ນ້ອງຊາຍບໍ່ນີ້ນະ? ອອກຄລິບຈັກເທື່ອແຫຼະ? ຊ່ອງໃຜ? ໜ້າຈະສອງເທື່ອນີ້ ສອງ ລືມແລ້ວ ສອງສາມ ເອົາໃຫ້ນ້ອງຊາຍກິນນຳແດ່. ໂດຍ ສະບາຍດີເດີຕູ້ເດີ. ໂດຍ ໂດຍ ສະບາຍດີ. ໂດຍ ທຳຄວາມສະອາດຢູ່ພໍ່ຕູ້ພີ່ນ້ອງເອີຍເນາະ. ໂດຍ ຂໍອະນຸຍາດນີ້ລະ. ພາກັນເຮັດຫຍັງນີ້ນະ ມື້ນີ້ນະເຈົ້າ? ຕອນເຊົ້ານະຂູດຢາງໂບງ. ຕອນເຊົ້າຂູດຢາງໂບງບໍ? ໂດຍ. ເມື່ອຍແລ້ວ ຢ່າແລ້ວ. ເມື່ອຍແລ້ວ ພັກຜ່ອນ. ໂດຍ. ເອົາ ຝົນຄືວ່າຕົກແຮງແທ້ໆ. ຕົກແຮງ. ທາງບ້ານດົງນະ. ຢູ່ນີ້ກໍແຮງຄືກັນ. ຂ້ອຍບໍ່ໄດ້ນອນອັນນັ້ນພີ່ນ້ອງເນາະ ບໍ່ໄດ້ນອນບ້ານ ເພາະວ່າມານອນຢູ່ບ້ານພັກ ເພາະວ່ານ້ຳບໍ່ມີ ກໍເລີຍເປີດໄຟໄວ້ ເປີດໄຟໄວ້ ແລະຕອນເຊົ້າໄປປິດບາດນີ້ ກຳລັງແລ່ນຂ້າມຂົວໄປໜ້ອຍໜຶ່ງ ຝົນຕົກ ແປັບດຽວກໍປຽກພີ່ນ້ອງເອີຍເນາະ. ອໍ ແຮງອີ່ຫຼີຫຼໍ. ທາງນີ້ກໍແຮງຄືກັນ ນ້ຳຈົນຫົ້ງເນາະນ້ອງເນາະ. ໂດຍ. ໂອ້ ມັນນີ້ຄັກແລ້ວມັນໂຕເນາະ ຊຸມເຈົ້າປູກມັນເນາະ ມັນກໍອອກຄັກແລ້ວບາດນີ້ວ່າ ຄືເຫັນຢູ່ຜູ້ດຽວ ແຕງຈິງ ໄປໝົດແລ້ວ ເຂົາໄປໝົດແລ້ວ. ໄປໃສ? ບໍ່ຮູ້ນຳເຂົາຄືກັນ ໄປຫຍິບສິ້ນບໍ ເຂົາໄດ້ຍິນວ່າ ນ້ອງລ້ຽງວ່າຊິໄປຫຍິບສິ້ນກັບນ້ອງໃຈດີ. ຫຍິບສິ້ນນັກຮຽນນີ້ບໍ? ບໍ່ຮູ້ ນັກຮຽນ ຫຼືວ່າສິ້ນອັນນັ້ນ ສິ້ນແມ່ເຖົ້າຊື້ມາ. ສິ້ນແມ່ເຖົ້າຊື້ມາ? ໂດຍ ຊື້ແສນໜຶ່ງ ແຕ່ດົນແລ້ວ. ສິ້ນແບບວ່າສິ້ນໄປດອງຫັ້ນເດ. ອໍ ສິ້ນໄປດອງ. ໂດຍ. ຫຍິບຊິອອກງານບໍ່ ຫຼືແນວໃດ? ບໍ່ຮູ້. ເຈົ້າບໍ່ໄດ້ໄປນຳເພິ່ນເນາະ? ບໍ່ໄດ້ໄປ. ເອີ ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ຕອນນີ້ຈັກໂມງແລ້ວ? ເກືອບ 3 ໂມງແລ້ວ. 3 ໂມງປາຍແລ້ວເນາະ. ໂດຍ. ເຂົ້າເຊົ້າ ເຂົ້າທ່ຽງຂ້ອຍ ປະມານ 10 11 ໂມງກວ່າໆ ກິນເຂົ້າ. ແຕ່ຕອນນີ້ຍັງບໍ່ຫິວພີ່ນ້ອງເນາະ ຈະກິນຮອບສອງບັດແລະ ບັດຄ່ຳພຸ້ນແຫຼະ. ບ່າວບຸນສາລະວັນຂຶ້ນມາຮອດແລ້ວພີ່ນ້ອງເນາະ ແຕ່ວ່າເພິ່ນໄດ້ຍິນຂ່າວວ່າໄປສົ່ງສາວຄົນໜຶ່ງວ່າຊັ້ນ ວ່າແບບຜົວເພິ່ນເລີກລາກັບຜົວຫຍັງປະມານນີ້ແຫຼະນະ ແມ່ຍ່າໄລ່ອອກຈາກບ້ານບໍ່ ຫຼືແນວໃດພີ່ນ້ອງເອີຍເນາະ. ຖ້າເບິ່ງຄລິບເພິ່ນກໍໄດ້ພີ່ນ້ອງເອີຍເນາະ. ມາຮອດເຊໂປນແລ້ວແຫຼະເນາະ ແຕ່ກໍຊິປະມານຄ່ຳໆນະ ຊິເຂົ້າມານີ້ເນາະ ເຂົ້າມາບ້ານນ້ອງໃຈດີ ນ້ອງແຕງຈິງນີ້ພີ່ນ້ອງເອີຍເນາະ. ໄລຍະເພິ່ນກໍ ຂູດຢາງໂບງຄືເກົ່າ ຂູດຢາງໂບງຄືເກົ່າເນາະຫຼານເນາະ. ໂດຍ. ຢູ່ໃສຂອງເຈົ້າຂູດບັກເຊົ້າ ເຈົ້າໄດ້ຫຼາຍປານໃດ? ສາມດອນ ສີ່ດອນ. ໂອ້ ຝົນຕົກຮຳ ມັນເປັນແບບນີ້ເລີຍເນາະ. ໂດຍ ມັນເປັນແບບນີ້ເລີຍ. ອໍ ມັນບໍ່ເນົ່າບໍ່ສະຫຼະນີ້? ບໍ່ ຄັນແດດກະຕາກເອົາກະມັນແຫ້ງ. ເວລາເຮົາບາຍນີ້ໜຽວຂະໜາດນັ້ນນີ້ເນາະ. ໂດຍ. ພີ່ນ້ອງເອີຍ ຝົນຖືກມັນລົດເປັນນ້ຳເມືອກໆແບບນີ້ເລີຍເນາະ. ເບິ່ງແລ້ວຂູດກໍຄືຊິຂູດອັນນັ້ນຢູ່ນີ້ເນາະ. ໂອ້ ຢຽບນີ້ເຕັມມືເຕັມຫຍັງແລ້ວນີ້ເນາະ. ອາຍະບໍ່ເມື່ອຍບໍ່? ເອີ ເມື່ອຍແຮງຢູ່. ໂອ້ ຂູດເບິດມື້ເບິດເວັນເລີຍນີ້ ຝົນຕົກກໍບໍ່ໄດ້ພັກເລີຍ. ຍັງຫຼາຍຢູ່ເນາະ ຍັງຄິດວ່າຊິເບິດແລ້ວ ຍັງເຕັມຢູ່ພີ່ນ້ອງເອີຍ. ສາມມື້ແລ້ວເນາະ. ຍັງອີກສາມມື້. ຍັງອີກສາມມື້ບໍ່? ຄັນບໍ່ໄດ້ຝົນຕົກນີ້ກໍໃກ້ຊິໝົດແລ້ວ. ເອີ ແຕ່ຝົນມັນຕົກ ຄືແບບມາ ຝົນຕົກກໍພາກັນຢຸດເນາະ. ໂດຍ. ຝົນຖືກມັນຈະເປັນແບບນີ້ເນາະ. ເອີ ໜຽວພີ່ນ້ອງເອີຍ ນີ້ ເອີ ກອງຂອງໃຜຊະນີ້ລະ? ຂອງແມ່. ຂອງແມ່ເຈົ້າ. ໂດຍ. ຮອດພຸ້ນບໍ່? ໂດຍ. ອັນນີ້ຂອງໃຜນີ້? ຂອງແມ່ເຖົ້າ. ຂອງແມ່ເຖົ້າເຈົ້າເນາະ. ໄປກັບໃຜຊຸມສອງສາວນະ? ກັບນ້າສາວ. ອໍ ສາວກົງມີພາໄປ. ໂດຍ. ກໍຄືວ່າແຫຼະ ແຖວນີ້ໃກ້ຊາຍແດນເນາະ. ໂດຍ. ຄັນວ່າຊິໄປເຊໂປນກໍໄກ ໄກອີກ. ອັນນີ້ປະມານ 20 ໄດ້ບໍ່? ບໍ່ຮູ້. 20 ຫຼັກ. ບໍ່ຮູ້. ບໍ່ຮອດຕິ 20 ຫຼັກເນາະ ເພາະວ່າບ້ານແດນສະຫວັນນີ້ກໍບໍ່ໄກດອກ. ໜ້າຈະຮອດ 10 ຫຼັກ ຫຼືວ່າ ປະມານ 10 ກວ່າເນາະ. ໂດຍ. 10 11 12 ໜ້າຊິໄດ້ພີ່ນ້ອງເອີຍເນາະ ປະມານນີ້. ຟາກນັ້ນກໍຂອງ ຂອງເມຍນ້າບ່າວ ເມຍນ້າບ່າວນ້ອງແຕງຈິງ ພີ່ນ້ອງເອີຍເນາະ. ໄດ້ຫຼາຍເນາະ ຂອງລາວເນາະ ແຕງຈິງເນາະ. ໂດຍ ຄົນດຽວແຫຼະນັ້ນນະ. ອໍ ລາວຂູດຜູ້ດຽວເລີຍເນາະ. ໂດຍ. ຫຼາຍອີ່ຫຼີນີ້. ອ້າວ ຢ່າລີກກໍເມື່ອຍນ້ອງຊຸຍ. ຫຼາຍເນາະ ພວກເຈົ້າເນາະ. ຜູ້ດຽວລະຂູດໄວເດ້ລະຂູດ ໄວອີ່ຫຼີນີ້ ເຕັມໄປເລີຍພີ່ນ້ອງເອີຍ. ຫາຟືນຄູ່ມື້ນີ້ມັນຫາຍາກເນາະ ຢູ່ແຖວພູກໍໄດ້ເນາະ ມັນຫາຍາກແລ້ວເນາະ. ລີ ເຄິ່ງໜ້າເລີຍ. ອັນນີ້ຂອງໝ່ອງນ້ອງ ອັນນ່າ ແຕງຈິງ ອັນນີ້ນະ ພີ່ນ້ອງເອີຍເນາະ ເພິ່ນຂູດ. ເຊົ້ານີ້ຂູດອັນນ້ອຍໆນະ. ຝົນຕົກໃສ່ ມັນຊິໃຊ້ງານໄດ້ຢູ່ບໍ່ນີ້? ໃຊ້ບໍ່ໄດ້. ຮະ? ຕ້ອງແຫ້ງ ຕ້ອງແຫ້ງໃຊ້ໄດ້ ຕາກເອົາ. ຕາກເອົາເນາະ. ໂດຍ. ຢາງ ມັນເປັນຢາງອອກມາເລີຍເວລາຝົນຕົກໃສ່ເນາະ ຖືວ່າແບບສຸດຍອດເລີຍພີ່ນ້ອງເອີຍເນາະ. ໝາກໍຫຼາຍເດ້ພີ່ນ້ອງ ໝາຢູ່ເຮືອນເພິ່ນເນາະ ລ້ຽງຫຼາຍໂຕ. ອັນນີ້ນະແມ່ ໝາແມ່ເຖົ້າຄົນນັ້ນ. ເບິ່ງພຸ້ນໝາໂຕນີ້. ໂຕມື້ວານນີ້ຢູ່ໃສ? ໂຕໃດ? ເຄີຍບໍ່ລ້ຽງໝາແລ້ວ ອັນມັນຂ້າມຖະໜົນແລ້ວຖືກລົດຊົນ? ເຄີຍ ຫຼາຍເທື່ອແລ້ວ ຫຼາຍໂຕແລ້ວ. ໝາເຈົ້າລ້ຽງຫັ້ນນະ? ເອີ ຫຼາຍໂຕ ໝາແມ່ເຖົ້ານີ້ ໝາໂຕໜຶ່ງ ແຕ່ວ່າອັນລົດຕາ ລົດຊົນນະ. ແຕ່ເຈົ້າລ້ຽງນີ້ເຄີຍຫຼາຍໂຕແລ້ວຕິ? ຫຼາຍ. ເອີ ໃນເຮືອນເຈົ້າເອງຫັ້ນໃດ ມັນມັກຂ້າມຖະໜົນນະໝາເນາະ. ໂດຍ. ເວລາເຮົາລ້ຽງເນາະ ຫຍັງນະ ເພາະວ່າຖະໜົນມັນຢູ່ໃກ້ເຮືອນພີ່ນ້ອງ ລ້ຽງໄກ່ລ້ຽງຫຍັງຄືກັນ. ລົດຖີບໄຟເບິດຄັກບໍ່ລະ? ລົດຖີບເຈົ້າຫາໃຈດີ ໄປແຕ່ງໄທ. ຍັງບໍ່ໝົດຄັກປານໃດ. ຮະ? ຍັງບໍ່ໄດ້ໝົດປານໃດ. ຂັບໄດ້ຢູ່ບໍ່? ຂັບໄດ້ ແຕ່ຢ້ານມັນໝົດ. ຂັບໄປຮຽນໄດ້ ແຕ່ວ່າເວລາຊິກັບເມືອເຮືອນນີ້ບໍ່ໄດ້. ແລ້ວລົດຖີບເຈົ້າຂີ່ໄດ້ປົກກະຕິຕິ? ລົດຖີບນີ້ ຂີ່ໄດ້ປົກກະຕິ. ບໍ່ຄ່ອຍເປັນຫຍັງເນາະຂອງເຈົ້າເນາະ? ບໍ່ຄ່ອຍ. ເອີ ສະແດງວ່າເຂົາເຈົ້າຫັນດີລົດຄັນນີ້ນະ ບໍ່ຄ່ອຍມີຫຍັງຄຸອອກເນາະ. ບໍ່ໄດ້ມີຫຍັງຄຸຫຼືວ່ານະ? ບໍ່ມີ. ຄັນຕົກກະມີແຕ່ໂສ້ຫັ້ນແຫຼະຕົກ. ໂສ້ມັນຢ່ອນບໍ່? ໂດຍ. ເອີ ໂສ້ມັນ ອັນນີ້ຫາກະນ້າບ່າວຫັນເອົາ ໃຫ້ ລາວເຄັ່ງໃຫ້ລະຕິ? ໂດຍ ໂດຍ ລາວເຄັ່ງໃຫ້ແລ້ວ. ໄດ້ຢູ່ ຂີ່ລົດຖີບກະດີອີກແບບໜຶ່ງພີ່ນ້ອງເນາະ ມັນກະບໍ່ໄດ້ໃຊ້ຄ່າໃຊ້ຈ່າຍຫຍັງຫຼາຍ. ຖ້າເປັນລົດໄຟຟ້າເຮົາກະຕ້ອງຊາດໄຟເນາະ ເສຍຄ່າໄຟອີກ. ຖ້າເປັນລົດຈັກນີ້ໃສ່ນ້ຳມັນຕະຫຼອດ. ລົດຈັກກໍຕ້ອງເຕີມນ້ຳມັນປະມານອາທິດໜຶ່ງເຕີມເທື່ອໜຶ່ງໄດ້ບໍ່? ຮະ? ວ່າສົມມຸດວ່າມີລົດຈັກອາທິດໜຶ່ງເຕີມເທື່ອໜຶ່ງບໍ່? ເຈົ້າເຄີຍ ຄັນ 10 ມື້ນະ ສີ່ເທື່ອໄປໂຮງຮຽນໄດ້ 10 ພັນນະ ຖ້າໃສ່ 10 ພັນມື້ໜຶ່ງ 10 ພັນໄປໄດ້ ສອງ ສີ່ເທື່ອ ສີ່ເທື່ອ. ໂດຍ ສີ່ເທື່ອກໍຄືແບບ ກໍສອງມື້ເນາະ 10 ພັນເນາະ ສອງມື້ເນາະ. ໂດຍ. ເພາະວ່າ ຖ້າບໍ່ໄດ້ໃຊ້ງານຫຼາຍ ຈາກບ້ານສະກີມາບ້ານກະດັບນີ້ກະ ຄະແນນວ່າເປັນລົດຂ້ອຍນີ້ເຕີມນີ້ ສະເພາະໄປໂຮງຮຽນນີ້ຄືແບບເຫຼືອໆ ໂດຍ ເຕີມ 50 ພັນນີ້ ອາທິດໜຶ່ງໄດ້ ໄດ້. ຄະແນນບໍ່ຂີ່ໄປທາງອື່ນໄດ໋. ໂດຍ. ຄະແນນຂັບໄປທາງອື່ນນະ ກໍຕ້ອງ ກໍທຳມະດາ ແລ້ວກໍມັນກໍຕ້ອງເປືອງຢູ່ແລ້ວພີ່ນ້ອງເອີຍເນາະ. ເພາະວ່າຂີ່ລົດຈັກມັນກໍເນາະ ມັນກໍດີກວ່າລົດໄຟຟ້າຢູ່ເນາະ. ໂດຍ. ເພາະວ່າຝົນຕົກກໍບໍ່ຢ້ານຫັ້ນນະ ອັນນີ້ເວລາຝົນຕົກນີ້ຄື ຕາຍດອກ. ເອົ້າ ລຽບຮ້ອຍເດ້ ລຽບຮ້ອຍ ເວລາຝົນຖືກ ອັນຕະລາຍລົດໄຟຟ້າ. ເວລາຂີ່ລົດມາດີໆ ເພາະວ່າຝົນຈາກມາຊະເນາະ. ໂດຍ. ລຽບຮ້ອຍ ລົດຈັກອັນນີ້ຍັງວ່າຄົນປຽກຊື່ໆ ບໍ່ເປັນຫຍັງ ເພາະວ່າມັນລະບົບຟືນລະບົບໄຟເດ້ ມັນຖືກນ້ຳບໍ່ໄດ້. ແຕ່ຂີ່ຍາມແລ້ງນະເໝາະເນາະ. ໂດຍ. ຍາມບໍ່ມີຝົນມີຫຍັງນະພີ່ນ້ອງເອີຍເນາະ. ແຕ່ຍາມຝົນແຫຼະລຳບາກແລ້ວເຈົ້າ ຈັກໜ້ອຍກໍຮອດຍາມຝົນແລ້ວນີ້. ຍາມຝົນກໍຢ່າເຂົ້າໂຮງຮຽນ ແລ້ວກໍບໍ່ໄດ້ຂີ່ໄປທາງໃດເນາະ ມີແຕ່ຈອດມີເນາະ. ໂດຍ. ນອກຈາກເຮົາແບບເຮົາຈຳເປັນ ແບບວ່າເຮົາຊິໄປບ້ານໃກ້ຄຽງແບບນີ້ນະ. ຕ້ອງຈຳເປັນເທົ່ານັ້ນແຫຼະໄປ. ຈະເຮັດແນວໃດບາດນີ້ ສົມມຸດວ່າໄຟເບິດຄັກເລີຍ ຫາແຜງໂຊລາເຊວບໍ່ມາ ໃຊ້ບໍ່ໄດ້. ຮະ? ສາກບໍ່ໄດ້. ສາກໄຟໄດ້ຢູ່ລະຫວາ? ບໍ່ໄດ້. ຫື? ບໍ່ໄດ້. ຮະ? ຄືຊິບໍ່ໄດ້? ສາກລົດນະບໍ່ໄດ້. ເອົາໃຫຍ່ໆ ແຜງໃຫຍ່ໆເດ້ ແຜງໃຫຍ່ໆເດ້ ມັນໜ້າຊິສາດໄດ້ຢູ່ນະບ່າວວ່າ. ແຕ່ບໍ່ມີຫົວສຽບລົດແຫຼະ. ຮະ? ບໍ່ມີແບບນັ້ນແຫຼະ ສຽບ ແບບແນວສຽບລົດ. ອໍ ແບບວ່າໝໍ້ແປງເນາະ. ໂດຍ. ແປງໄຟອອກມາອີກເນາະ. ໂດຍ. ແຕ່ຕົ້ນນັ້ນກໍລາຄາກໍຄ່ອນຂ້າງຊິແພງເດ້ພີ່ນ້ອງ ອັນແຜງອັນໂຊລາເຊວ. ຄືນີ້ພໍ່ຕູ້ລາວຊື້ມາມ້ຽນນີ້ກໍພໍໄດ້ແຕ່ສາກໂທລະສັບນີ້ເນາະ. ໂດຍ. ອັນແຜງນີ້ລາວວາງໄວ້ຢູ່ໃນເທິງນັ້ນເດ້ພີ່ນ້ອງເນາະ. ບໍ່ຮູ້ວ່າຈັກວັດນັ້ນນະ ໂຕໃຫຍ່ ໃຫຍ່ເຕີບນະ. ອັນນີ້ ນີ້ເດ້ພີ່ນ້ອງເອີຍເນາະ. ໃຊ້ກຸ້ມຄືນບໍ່ຕູ້? ບໍ່ໄດ້ກຸ້ມນະ ບາງເທື່ອກໍ 11 ໂມງມັນກໍດັບ. 11 ໂມງກໍດັບເນາະ. ໂດຍ. ໃນເຮືອນເຈົ້າ ເຈົ້າກໍຮອດບໍ່ ໄອ້ອັນແຈ້ງລະ? ບໍ່ຮອດ. ເຈົ້າເອົາໄຟໃນໃສສາກໂທລະສັບເຈົ້າ ອັນໄຟອັນນັ້ນນະບໍ່? ຄັນແດດນີ້ກໍເຕັມສາກໄດ້. ຄືຊິດົນເຕີບຢູ່ເນາະ. ໂດຍ. ເປັນຈັ່ງໃດ ອັນຝົນຕົກເຮືອນ? ບໍ່ໄດ້ຍ້ອຍປານໃດ. ບໍ່ໄດ້ຍ້ອຍຕິ? ໂດຍ. ຄັນຝົນແຮງກະຢູ່ບໍ່ໄດ້. ເອົ້າ ຄືວ່າຕົກບໍ່ແຮງ? ຫຶ? ແມ່ນ ບໍ່ໄດ້ແຮງປານໃດ. ແຕ່ໝ່ອງເຮືອນທີ່ຂ້ອຍຢູ່ ໝ່ອງເຂົາເຈົ້າຕອກຕະປູບໍ່ດີ ມັນຍ້ອຍແຮງອີ່ຫຼີເດ້ ແຕ່ວ່າມິດບັກໃຫຍ່ໆ ຝົນຕົກລົງມາ. ຂ້ອຍຄິດວ່າເຮືອນເຈົ້າຫາກປຽກເບິດແລ້ວ ເຂົາວ່າເຮືອນນ້ອງເຕັງຈິງ ຝົນຮົ່ວຄັກປານຫຍັງແລ້ວວະ. ເດືອນ 6 ພຸ້ນແຫຼະ ມັນປຽກແຮງ. ຕອນນີ້ຍັງໂອເຄຢູ່ເນາະ? ຍັງໂອເຄ. ກະ ຝົນຫາກະເຊົາຫວ່າງບໍ່ດົນນີ້ແຫຼະພີ່ນ້ອງເອີຍເນາະ ຕົກແບບແຂ່ງກະປຽກພີ່ນ້ອງເອີຍເນາະ. ຈັກໜ້ອຍກະກະປອມອອກແລ້ວ ກິນຢູ່ບໍ່ກະປອມ? ກະປອມ. ກິນເປັນບໍ່ກະປອມ? ກິນເປັນ. ຮະ? ເປັນເລີຍເນາະ ກະປອມແບບວ່າໂຕອັນນັ້ນເດ້. ຮູ້ຈັກຢູ່ວ່າກະປອມ? ກິນແຕ່ໄຂ່ ມັນບໍ່ຢາກກິນນະ. ບໍ່ຢາກກິນກະໂຕມັນ? ບໍ່ ມັນບໍ່ແຊບ. ມີບໍ່ ມີບໍ່ອຶ່ງແຖວນີ້ລະ? ອຶ່ງບໍ່ມີ. ກົບ? ກົບມີ. ຂຽດມີ. ໄປກ້ານແຖວໃດ ສົມມຸດຊຸມເຈົ້າໄປຫາກ້ານ? ຄັນຝົນຕົກເດືອນ 6 ນີ້ກໍນີ້ແຫຼະ ແຖວທາງນີ້. ແຖວໃດ? ແຄມທາງ. ກໍຄືຫາກ້ານແຖວແຄມທາງແບບນີ້ເລີຍບໍ່? ໂດຍ. ຫ້ວຍ ມັນຊິແມ່ນບໍ່? ຫາຂຽດນະ ແຄມທາງ ໄປຫາກ້ານຢູ່ສວນເຂົາຫັ້ນ ໄປທາງນີ້ ກໍໄປຕາມທາງນີ້ແຫຼະ ໄປພຽງ ໄປທາງນີ້ ບໍ່ມີສວນໃຜ ໄປທາງນີ້. ແຖວໂຮງງານໄປບໍ່? ໄປ. ໂຮງງານໝ່ອງພໍ່ອັນ ໄປ ລ້ຽງອັນລາວນະຫະໄດ໋? ໂດຍ ໄປ. ຝົນຕົກແບບນີ້ມັນກໍຊິອອກຢູ່ບໍ່ເນາະ? ອອກຫາກິນນ້ຳ ອອກຕິເນາະ ພວກຂຽດເນາະ. ໂດຍ. ເຄີຍຢູ່ບໍ່? ເຄີຍໄປກ້ານຢູ່ບໍ່? ກ້ານເປັນຢູ່ບໍ່? ກ້ານເປັນ. ຫຶ? ເປັນໝົດ. ເປັນໝົດ. ໂດຍ. ຮູ້ຈັກຢູ່ບໍ່ຕາຂຽດ? ໂອ້ ຮູ້ຈັກເລີຍເນາະ. ຈັກ ກ້ານມາຫຼາຍເທື່ອແລ້ວ. ຕາແມງມຸມບໍ່ຈັກ? ບໍ່ແມ່ນຕາແມງມຸມ. ຕາຂຽດມັນເປັນແບບໃດ? ມັນໃຫຍ່ໆໜ້ອຍໜຶ່ງ. ມັນໃຫຍ່ໆໜ້ອຍໜຶ່ງ. ສອງຕາ. ສອງຕາ. ຕາແມງມຸມມັນເປັນແບບໃດ? ຕາດຽວ. ສະແດງວ່າຮູ້ຈິງຢູ່ຊະເນາະ. ແຕ່ກີ້ຕອນຂ້ອຍໄປຫັດກ້ານຂຽດໃໝ່ໆ ຂ້ອຍບໍ່ຈັກຕາແມງມຸມ ກໍວ່າຕາຂຽດ ຂ້ອຍຍ່າງໄປເບິ່ງວ່າຕາແມງມຸມ ໂຢ ຕາຂຽດມັນຢາກອອກແດງໆເນາະ. ໂດຍ. ແດງໆ ແບບວ່າອັນ ຂາວໆ ແດງໆ ມີສອງຕາ ພີ່ນ້ອງເອີຍເນາະ. ແຕ່ໃນຕາພວກຕາກົບຕາຫຍັງແຮ່ງຕາໃຫຍ່ເນາະ. ໂດຍ. ມ່ວນໄດ໋ ຄະແນນເນາະ ມັນຫຼາຍເນາະ ມ່ວນໄດ໋ພີ່ນ້ອງເອີຍ. ຈັບຂຽດປີ້ງກິນເນາະ ຂຽດຈະນາ ຍາມຂຽດຈະນາ ຂຽດ ຮູ້ຈັກບໍ່ຂຽດຕະປາດ? ຮູ້ຈັກ ຂຽດຕະປາດນະ ມັນແບບວ່າມືມັນຍາວ ຕີນມັນກໍຍາວເນາະ. ບ້ານເຈົ້າກໍຮ້ອງຂຽດຕະປາດຄືກັນບໍ່? ບາງທີມັນຢູ່ໃນຕົ້ນກ້ວຍແບບນີ້ໄດ໋ຫຼານີ້ ນີ້ມັນຊິຊ້ອນຢູ່ແບບນີ້ ນີ້ ບາງເທື່ອກໍນີ້ມັນຢູ່ໃນນີ້. ຢາກອຶດແລ້ວຄູ່ມື້ນີ້ເນາະ. ໂດຍ. ບໍ່ຄ່ອຍມີແລ້ວເນາະ. ໂດຍ. ແຕ່ກີ້ນີ້ຄືແບບ ຫຼາຍແຮງ ເວລາ ເຮົາໄປກ້ານນີ້ ຫຼາຍ ກິນໄຂ່ມັນເນາະ. ໂດຍ. ໄຂ່ມັນ ມັນຊິມີສອງໄຂ່ເດ້ ກິນແຊບເດ້ຂຽດອັນນີ້ນະ. ແຕ່ວ່າຄູ່ມື້ນີ້ຄືແບບອຶດແລ້ວ ມັນດັບແລ້ວພີ່ນ້ອງ ສູນພັນໄປແລ້ວເນາະ. ຍາມເຂົາຈູດສວນນີ້ແຫຼະໄດ້ມີ. ຍາມປະມານເດືອນ 8 ນີ້ ມີບໍ່? ເດືອນ 6 ນີ້. ເດືອນ 6 ຈັກເດືອນ 8 ເຂົາຈູດໄຮ່ເດ້. ພໍ່ມາແລ້ວ ເດືອນ 5 ເນາະ. ເດືອນ 5 ເຂົາຈູດໄຮ່ເນາະ. ແມ່ນໆ ພໍ່ເຈົ້າມາແລ້ວ? ຍັງ. ມື້ແລງຮອດບໍ່? ບໍ່ຮູ້ວ່າລາວເມືອບໍ່ມື້ນີ້. ຮະ? ບໍ່ຮູ້ວ່າລາວມາບໍ່? ລາວມາມື້ນີ້ບໍ່? ບໍ່ຮູ້. ບໍ່ໄດ້ໂທຫາ. ຢາກສຳພາດລາວຢູ່ພີ່ນ້ອງເນາະ. ສຳພາດພໍ່ນ້ອງແຕງຈິງ ລອງເບິ່ງເນາະ ວ່າຊິເປັນຈັ່ງໃດເນາະ. ນ້ອງຊາຍເພິ່ນກໍເລີ່ມເຮັດວຽກເປັນແລ້ວພີ່ນ້ອງເນາະ. ແມ່ຢູ່ພຸ້ນບໍ່? ໂດຍ. ຢູ່ຊັກເຄື່ອງເດ້. ສາວວີລາວໄປຊັກເຄື່ອງພີ່ນ້ອງເນາະ. ນ້ຳບໍ່ຂຸ້ນບໍ່? ເປັນຝົນຕົກມື້ນີ້? ບໍ່ ບໍ່ໄດ້ຂຸ້ນ. ຂຸ້ນ ຕ້ອງຝົນຕົກຫຼາຍມື້ມັນແຫ້ງນະ ຂຸ້ນເດ້. ຈົນຂາດພຸ້ນ ບໍ່ມີອາບພຸ້ນ. ຕ້ອງໄປອາບນ້ຳຫ້ວຍນີ້ ນ້ຳມັນ ບາດນ້ຳມັນ ລຳບາກ ຊຸມລຳບາກຄືກັນແຫຼະ ລຳບາກ ນ້ຳບໍ່ມີ ລົດ ຊາວບ້ານກະລຳບາກພີ່ນ້ອງເອີຍເນາະ. ມັນເວລາເຮັດຢູ່ເຮັດກິນຫັ້ນແຫຼະ ລ້າງຖ້ວຍລ້າງບ່ວງ ເຂົ້າຫ້ອງນົງຫ້ອງນ້ຳກາງຄ່ຳກາງຄືນເນາະຫຼານເນາະ. ໂດຍ. ກໍຄືຊຸມນ້ອງແຕງຈິງ ຊຸມເພິ່ນກາງຄືນນີ້ ເວລາປວດໜັກປວດເບົາກໍໄປປ່າພຸ້ນແຫຼະພີ່ນ້ອງເນາະ. ແມ່ນບໍ່ລະ? ໄປປ່າບໍ່? ໂດຍ ໄປປ່າ. ບໍ່ຢ້ານບໍ່ໄປປ່າກາງຄືນ? ຢ້ານ. ປ່າແຖວໃດອັນຊຸມເຈົ້າໄປ? ສົມມຸດວ່າຟາກເຮືອນເຈົ້າ ມັນມີປ່າຢູ່ບໍ່? ມີ. ມີຢູ່ບໍ່? ທໍ່ນ້ຳ ເອີຍ ທໍ່ອັນນັ້ນເພິ່ນວ່າ ຕ້ອງຂ້າມຫ້ວຍໄປພຸ້ນ. ທໍ່ອັນນັ້ນກໍເອົາໄວ້ຂັງໄກ່ຢູ່ເນາະ. ຖ້າເຮັດເອງເປັນກໍໂອເຄຢູ່ດອກພີ່ນ້ອງເອີຍ ຂຸດແລ້ວກໍເອົາລົງ ແລ້ວກໍເຮັດພໍໄດ້ຢູ່ເນາະ ກໍ່ຂຶ້ນ ກໍ່ຂຶ້ນແລ້ວກໍເຮັດປະຕູ ແລ້ວກໍເຂົ້າພີ່ນ້ອງເອີຍເນາະ. ເຂດຕົວນີ້ກໍຄືວ່າແຫຼະເນາະ ເພິ່ນຍັງມີປ່າຢູ່ເນາະ. ແຕ່ຝັ່ງນັ້ນມີຢູ່ພີ່ນ້ອງ ຝັ່ງນັ້ນຊິລົງໄປນີ້ຊິເປັນຫ້ວຍເນາະ. ແມ່ນບໍ່? ຫ້ວຍເຂົ້າປ່າເລີຍ. ເອົານະ ບ່າວແນມຄືເຫັນມີຫ້ວຍຢູ່ຫັ້ນ. ຫ້ວຍແຫຼະ ທາງພຸ້ນ. ໃຊ່ຫ້ວຍບໍ່ນີ້? ແຖວຫ້ວຍໝົດ. ຂ້າມໄປພຸ້ນນະ ເປັນສວນເຂົາເຈົ້າບໍ່? ເຂົາເຈົ້າໝົດ. ສວນເຂົາເຈົ້າ. ມັນເລີ່ມແປນເບິດແລ້ວເນາະ. ໂດຍ. ບໍ່ຄ່ອຍຢາກມີປ່າປານໃດແຫຼະພີ່ນ້ອງເອີຍ. ອະນາຄົດນີ້ແຮ່ງແລ້ວແປນເບິດເລີຍເນາະ ແມ່ນບໍ່? ໂດຍ. ແຕງຈິງ ບໍ່ຮູ້ແຫຼະ. ຂ້າມໄປເຮືອນແຕງຈິງກ່ອນພີ່ນ້ອງເອີຍເນາະ. ເວລາຂ້າມຖະໜົນຢູ່ນີ້ເນາະ ແບບລົດຫວຽດເພິ່ນຫຼາຍພີ່ນ້ອງເອີຍ. ໂອ້ ໂອ້ ໄປ ໃຜຫັ້ນນະ? ຮະ? ໂອ້ ໃຜເດ້? ໝູ່ເຈົ້າບໍ່? ຮະ? ໝູ່ໃນໂຮງຮຽນລາວອອກແລ້ວ. ໝູ່ເຈົ້ານັ້ນນະ? ໂດຍ. ບໍ່ວ່າຄືໃຫຍ່ກວ່າເຈົ້າ. ບໍ່ ລາວວ່າອາຍຸລາວ 13 ໂອ້ ລາວກວ່າ 13 ອີກ. 15 ປີແລ້ວ. ແມ່ນ. ບ້ານໃດ? ບ້ານໜອງແດງ. ໂອ້ ກວ່າແລ້ວ ກວ່າເຈົ້າແລ້ວ. ໄປເບິ່ງສະພາບເຮືອນລາວກ່ອນ ເວລາຝົນຕົກໃໝ່ໆ ຈິງໆ. ມາລ້ຽງພໍ່ໃຫຍ່ເຊັດ. ໝາກພ້າວໃຜຊິລະ? ພ້າວແມ່ເຖົ້າ. ພ້າວແມ່ເຖົ້າບໍ່? ນີ້ປ້າຊິລະແອ. ເອ້ ໝາຕົວນີ້ນະພີ່ນ້ອງເອີຍ. ປ້າຊິລະ. ໂຢ ໄປ ແຕງຈິງ. ບໍ່ປຽກເນາະ? ບໍ່ປຽກ. ໄຄແດ່ຊະເນາະ. ປົກກະຕິຄືເກົ່າ. ໄຄແດ່ຊະພີ່ນ້ອງເອີຍເນາະ. ລົດຖີບໄຟຟ້າ. ໃຊ່ ບໍ່ ໝານ້ອຍຢູ່ໃນ. ສັງກະສີມັນດີຢູ່ ບໍ່ ຝົນຕົກແຮງພຸ້ນມັນຈັ່ງປຽກເນາະ. ໂດຍ. ປອດໄພ. ວ່າແລ້ວ ເວົ້າໄວ້ເມື່ອວານນີ້ຝົນຕ້ອງຕົກເນາະ. ເອົາ ເວົ້າເນາະ ຈະດີເນາະ. ເອີຍ ແຕງຈິງເນາະ. ໂດຍ. ມື້ອື່ນນີ້ນະ ແດດເດ້ມື້ອື່ນ. ແມ່ນໆ. ມື້ນີ້ນະ ເຂົາ ອັນນັ້ນ ຝົນຕົກນະ ເຂົາເຮັດດອງຢູ່ບ້ານດົງໃນ. ງາມໝາຕົວນີ້ພີ່ນ້ອງເອີຍເນາະ. ແຕ່ເປັນຄົນກໍຫຼໍ່ເດ້. ສອງໂຕມາ. ໂຕໜຶ່ງມາແມ່ ໂຕນີ້ມາຜູ້. ໂອ້ ນີ້ມັນເກັ່ງເດ້ ຍາມເກືອເຂົ້ານະ ມັນຍາດຂອງໝູ່ເດ້ນີ້ແຫຼະ. ບໍ່ເຫົ່າເດ້ ລາວລຶ້ງເດ້. ຄືຊິແໜ້ນຄັກເນາະ ດິນບັດນີ້ເນາະ. ໂດຍ. FC ຄອມເມັນມາຢູ່ວ່າ ເລື່ອງເຮືອນນີ້ຄືແບບເອົາປະມານຂະໜາດສ່ຳກາງພໍດີວ່າ. ແຕ່ເຮັດຈັ່ງໃດເນາະ ຕັ້ງມາແລ້ວເນາະ. ໂດຍ. ໃຫ້ແຕງຈິງຫາເງິນເຮັດແລ້ວເນາະ ແຕງຈິງເນາະ. ໂດຍ. ຍັງດົນ 10-20 ປີກໍເຮັດໄປເນາະ. ໂດຍ. ຕອນນີ້ກໍໄດ້ແລ້ວເດ້ ໄດ້ ໃຊ່ວ່າເຂົາເຈົ້າຊິມາສົ່ງມື້ນີ້. ບໍ່ຮູ້ນຳເຂົາເຈົ້າກັນ ຢ້ານເຂົາເຈົ້າ ອັນນັ້ນ ເຂົ້າວຽກ ຢ້ານເຂົາເຈົ້າເຂົ້າວຽກ. ນັ້ນເຂົາເຈົ້າຄາວຽກເນາະ. ໂດຍ. ມື້ ຟັງເບິ່ງມື້ນັ້ນພຸ້ນແຫຼະເນາະ. ບໍ່ຮູ້. ເຮົາກໍບໍ່ໄດ້ລີບປານໃດເນາະ ເຮົາບໍ່ໄດ້ ໂດຍ ພ້າວເນາະ. ໂດຍ. ເພາະວ່າຍັງບໍ່ໄດ້ເຮັດຫັ້ນນະພີ່ນ້ອງເອີຍ. ຄັນວ່າພ້າວເຮັດກໍຍັງວ່າໂທຕາມເຂົາເຈົ້າ. ຊິຮອດຍາມຝົນນີ້ແຫຼະ ດິນຈີ່ສັ່ງມາມ້ຽນ ແລ້ວກໍຕາກຝົນມ້ຽນອີກພີ່ນ້ອງເອີຍເນາະ. ຕາກຝົນມ້ຽນໃຫ້ມັນແຂງແກ່ງກວ່າເກົ່າ. ຈັກປີໃດຊິໄດ້ເຮັດເນາະ. ໂດຍ. ອັນນີ້ບໍ່ ອັນຫ້ວຍນະ. ອໍ ສະແດງວ່າເລິກແຮງອີ່ຫຼີເນາະ. ອໍ ພີ່ນ້ອງເອີຍ ເວລານ້ຳບໍ່ມີເຈົ້າລົງໄປອາບນີ້ບໍ່? ອາບໄດ້ບໍ່? ພຸ້ນ ອາບໄປທາງສວນພຸ້ນ. ອາບຕົວເທິງພຸ້ນ. ໂດຍ. ອາບໂຕມັນລຶກຄາພຽງຄໍພຸ້ນ. ອົາ ມີຕິເລິກພຽງຄໍ? ຊຸດປີ 2000 ໂອ້ ມັກອີ່ຫຼີເສື້ອບ່າວຈັນນີ້ເນາະ. ປີ 2025 ມັນກໍເລິກແລ້ວເນາະ ຕອນນີ້ມັນພຽງພີ້ແລ້ວ. ບໍ່ໄດ້ອັນນັ້ນແລ້ວຕິ? ບໍ່ແລ້ວ. ແຕ່ກ່ອນນະອາບພຽງຄໍພຸ້ນ. ພຽງຄໍ ເຈົ້າຄືລົງອາບນ້ຳໄດ້ ອາບໄດ້? ຕອນນັ້ນເຈົ້າຍັງນ້ອຍ? ບໍ່. ເຈົ້າສ່ຳໃດລະ? ເຈົ້າໃຫຍ່ລະ? ອາຍຸປະມານ 12 ປີນີ້. 12 ປີແລ້ວເນາະ. ໂດຍ ພຽງພີ້. ໂອ້ ຈົມນ້ຳ ນ້ຳເອົາໄປເລີຍ. ບໍ່ຢ້ານຕາຍຈາກນ້ຳບໍ່? ເກືອບຕາຍ. ຕອນນັ້ນມັນດື້ເນາະ. ຕອນນີ້ດື້ບໍ່ ຕອນນີ້ນະ? ຍັງຢາກອາບຢູ່. ຕອນນັ້ນເຈົ້າດື້ແຮງບໍ່? ດື້ແຮງ. ໄປຢູ່ສີ່ຄົນເທື່ອນັ້ນ. ນ້ອງລ້ຽງ ນ້ອງຈີດີ ແລະນ້ອງ. ນ້ຳເອົາໄປ ບັດນີ້ນະ ຈັບເຊືອກໄດ້ກໍຂຶ້ນເລີຍ. ແມ່ນບໍ່? ໂດຍ. ຄົນເຮົາກໍຕາມໄວເນາະ ພີ່ນ້ອງເອີຍເນາະ ບໍ່ວ່າໃຜແຫຼະ ຕອນຍັງນ້ອຍກໍດື້ຄືກັນ ບັດໃຫຍ່ມາກໍເລີ່ມຮູ້ຈັກຄວາມ ແລ້ວກໍ ເອົາ ເນາະ ມັນກໍຕາມສະເຕັບ ຄືນ້ອງເພິ່ນເມື່ອວານນີ້ແຫຼະ ເພິ່ນຜູ້ນ້ອຍນະ. ຈັກອາຍຸເທົ່າໃດ ອັນນ້ອງເຈົ້າເມື່ອວານ? 5 ປີ. ຜູ້ນ້ອຍໆນະໄດ໋. 5 ປີ. ດື້ຄັກຫັ້ນນະເນາະ. ໂດຍ. ໂອເຄຊະພີ່ນ້ອງເອີຍເນາະ ຂໍໂຕລ່ຳລາແລ້ວເນາະ ມື້ນີ້ກໍມາຈອບທາງນ້ອງແຕງຈິງເພິ່ນ ພີ່ນ້ອງເອີຍເນາະ ເຮືອນຊານລາດແປນເພິ່ນກໍປອດໄພຢູ່ເພິ່ນວ່າເນາະ ບໍ່ໄດ້ອັນນັ້ນວ່າຊັ້ນ ບໍ່ໄດ້ຮົ່ວໄດ້ຫຍັງເນາະ ຖ້າຝົນຕົກມາແຮງໆກໍບໍ່ລອດເພິ່ນວ່າເນາະ ມື້ແລງລະວັງເດີ ມື້ແລງ ອັນພວກແມງງອດແມງຫຍັງແຫຼະ ຝົນຕົກໃໝ່ຊ້ຳ ຢ້ານມັນຫາບ່ອນຊົນບ່ອນເຊົາເດ້ ເຂົ້າໄປນອນຄົດນຳເຮັດແນວໃດ? ເຄີຍບໍ່ ອັນນອນຢູ່ດີໆ ແມງງອດຕອດ? ແມງງອດກັດ? ແມງງອດ ຫຼືວ່າອັນນັ້ນ ຂີ້ເຂັບ. ຂີ້ເຂັບ. ຂີ້ເຂັບ ຂີ້ເຂັບແບບຍາວໆນະ. ແມ່ນ ເຄີຍກັດເຈົ້າບໍ່? ເຄີຍກັດ ມັນຕາຍເລີຍເນາະ ແມງງອດເນາະ. ຮະ? ແມງງອດອັນນັ້ນນ້ອຍໆນະ. ແຕ່ວ່າຂີ້ເຂັບອັນໃຫຍ່. ໂຕໃດກໍໄດ້ສອງຢ່າງນີ້ ມັນເຄີຍກັດເຈົ້າບໍ່ ຢູ່ໃນບ່ອນນອນ? ມີແຕ່ແມງງອດນັ້ນແຫຼະ. ແມງງອດບໍ່? ເຈັບແຮງບໍ່? ເຈັບ ບໍ່ໄດ້ເຈັບປານໃດ. ບໍ່ ຄືແມງງອດໂຕແບບງໍໆນະພີ່ນ້ອງ ຄະແນມມັນໄດ້ຕອດໝ່ອງໃດນີ້ ສົມມຸດວ່າມັນຕອດໝ່ອງຫົວເຂົ່າຊະ ພີ້ມັນມາເຈັບໝ່ອງຂີ້ແຮ່ພີ້. ບໍ່ໄດ້ ຈັ່ງໃດເຈົ້າຍັງເປັນໄວລຸ້ນ ມັນກໍບໍ່ຮູ້ສຶກວ່າເຈັບປານໃດ ແຕ່ວ່າຂ້ອຍນີ້ຄືແບບໄປບໍ່ເປັນເລີຍ ຂ້ອຍເຈັບແຮງອີ່ຫຼີໃດ໋. ມັນບໍ່ໄດ້ເຈັບປານນັ້ນ. ມັນກັດຢູ່ໃນບ່ອນນອນເນາະ. ໂດຍ. ເຮັດແບບໃດ ຄືວ່າໂດນມັນກັດ? ນອນ ນອນຢູ່. ໂດຍ. ຮູ້ສຶກວ່າມີອີ່ຫຍັງກັດນີ້ແຫຼະຕິ ຕື່ນອອກມາແມງງອດ ຂີ້ເຂັບເດ້ ບໍ່ມີບໍ່? ບໍ່ມີ. ໜູ ໜູບໍ່ເຄີຍເຂົ້າບໍ່ເຮືອນ? ເຄີຍ ແຕ່ມັນບໍ່ໄດ້ກັດເນາະ. ແຕ່ມັນເຄີຍເຂົ້າມຸ້ງນຳບໍ່? ໜູນີ້ເຄີຍເຂົ້າບໍ່ມຸ້ງ? ບໍ່ເຄີຍ. ແລ້ວມັນເຄີຍເຂົ້າ ເພາະວ່າກໍຊິຖາມນ້ອງເພິ່ນຫັ້ນນະ ເພາະວ່າເຮືອນນ້ອງເພິ່ນຕ່ຳ ພີ່ນ້ອງເອີຍເນາະ. ນີ້ຄະແນນມັນເຂົ້າ ມັນເຂົ້າແນວນີ້ເນາະ ແຕ່ຈິງເນາະ. ໂດຍ. ມັນເຂົ້າມຸມນີ້ ມັນເຂົ້າແນວນີ້ແຫຼະ ນີ້. ເອົ້າ ມັນເປັນຮູໜູແລ້ວນັ້ນນະ. ເຂົ້ານີ້ ນີ້ ນີ້ເຂົ້າມຸມ ນີ້ ນີ້ເຂົ້າຮູໜູເລີຍນີ້ນະ. ຊັດເຈນ ຊັດເຈນເລີຍ. ບໍ່ແມ່ນໜູເຂົ້າແລ້ວບໍ່ນີ້? ຮູເລີຍ ຮູໜູ. ແລ້ວກໍມີມຸມໃດທີ່ວ່າເຂົ້າໄດ້? ພຸ້ນ. ນີ້ເດ້ ມັນຂຸດເອົາ ແຖວນີ້ນີ້ ເຂົ້າແລ້ວນີ້. ອໍ ບໍ່ແມ່ນໜູບໍ່ຂວັດແຫຼະ. ເອົ້າ ຮູ ຮູໜູແລ້ວໝົດແລ້ວອະ. ເຂົ້າໝົດແລ້ວນີ້ ນີ້. ໂດຍ. ນີ້ ໜູບໍ່ຈັກງູແລ້ວນີ້ ງູເຂົ້າໄປນີ້ ໂອ້ໂຢ ຕາຍ ຮຽບຮ້ອຍແລ້ວເຈົ້າ ຮຽບຮ້ອຍ. ໂດນມັນກັດ ອັນຕະລາຍ ພວກງູເຫົ່າເວີຍ ເປັນຕາຢ້ານ. ໄຄແນ່ແຕ່ມັນແປນຢູ່ນະ ເພາະວ່າເຮືອນລາວນີ້ມັນຊິບໍ່ຄ່ອຍອັນຊຸມປານໃດພີ່ນ້ອງ ບໍ່ຄ່ອຍຮົກຫັ້ນນະເນາະ ມັນແປນເບິດແຫຼະແຖວນີ້ເນາະ. ໂດຍ. ແນວມັນຮົກມັນເຮືອນີ້ ໂອ້ ຂ້ອຍຢ້ານອັນນັ້ນເຂົາ ກະເຈົ້າ ນະ ມັນຈ່ອຍໄປ. ເອົາຈ້າ ໄປເວົ້າຊີ້ໄດ໋ ໄປກໍເອົາເນາະ. ລາວເວົ້າແນວໃດນະ ໄປ ລ່ຳລາແລ້ວພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ໃຫ້ນ້ອງແຕ ຈິງໆ ໄປຫາເພື່ອນມັນກ່ອນ ພຸ້ນ ຢູ່ຝັ່ງນັ້ນ ຜູ້ຮ້ອງໄປຫຼິ້ນນຳຢູ່ເນາະ. ລາວຮ້ອງເຈົ້າໄປຫຼິ້ນບໍ່? ລາວວ່າ ເຈົ້ານີ້ຂີ້ຄຸຍແທ້ເນາະ. ມາເຮືອນຄັ້ງແລກ. ດຽວຂ້ອຍກໍໄປຊິເນາະ. ໂອເຄ ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ລ່ຳລາແລ້ວພີ່ນ້ອງເອີຍເນາະ. ໄປນ້ອງ ສະບາຍດີ ຈິງໆ ເອົາໄມອ້າຍນີ້ເດ້. ໂດຍ ໂດຍ ໃສ ລືມໄມແຫຼະພີ່ນ້ອງເອີຍເນາະ. ໄປ ຂ້າມໄປພຸ້ນໄປ ໂດຍ ໄປ ຂ້າມໄປພຸ້ນໄປ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງ ຂອບຄຸນຫຼາຍໆເນາະ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມເດີພີ່ນ້ອງເດີ. ສະບາຍດີເດີ.